ນປະຖົມຖ້ຳຫົວເຫຼົ່າ. ໂຮງຮຽນປະຖົມຖ້ຳຫົວເຫຼົ່າໄດ້ຮັບການສ້າງຕັ້ງຂຶ້ນໃນປີ 2006 ທີ່ໂຄງການ ທລຍ. ໂຮງຮຽນປະຖົມແຫ່ງນີ້ມີນັກຮຽນທັງໝົດແຕ່ ປ.1 ຮອດ ປ.5 ມີ 59 ຄົນ, ຜູ້ຍິງ 29 ຄົນ, ໃນນັ້ນມີຄູສອນທັງໝົດຢູ່ສາມຄົນ. ໃນໂຮງຮຽນແຫ່ງນີ້ເປັນອາຄານໜຶ່ງຫຼັງ, ມີຫົກຫ້ອງ, ຫ້ອງໜຶ່ງເປັນຫ້ອງການ. ໂຮງຮຽນແຫ່ງນີ້ເນາະ ໄດ້ຫ່າງໄກຈາກພະແນກສຶກສາແຂວງປະມານຢູ່ 113 ກິໂລແມັດ, ເປັນໂຮງຮຽນທີ່ວ່າຫ່າງໄກສອກຫຼີກພໍສົມຄວນ. ສະນັ້ນ ຂ້າພະເຈົ້າໄດ້ນຳພານາຍຄູເນາະ ແລ້ວກໍນັກຮຽນ, ນາຍຄູກໍໄດ້ສອນເນາະ ຫຼັງຈາກທີ່ວ່າບໍ່ທັນໄດ້ຮັບໂຄງການຮູ້ຄວບ ເຫັນວ່ານັກຮຽນນີ້ຍັງບໍ່ທັນໄດ້ດີເທົ່າທີ່ຄວນ ສະເພາະແມ່ນພາສາລາວ ເພາະວ່ານັກຮຽນເຮົາເປັນນັກຮຽນທີ່ວ່າຊົນເຜົ່າເນາະ ແລະ ພາຍຫຼັງທີ່ວ່າໄດ້ຮັບໂຄງການຮູ້ຄວບແລ້ວ ເຫັນວ່ານັກຮຽນທຸກຄົນກໍອ່ານໄດ້ຂຽນເປັນ ເວົ້າພາສາລາວໄດ້ເປັນຈຳນວນສ່ວນຫຼາຍ ຍ້ອນວ່ານາຍຄູແຕ່ລະຄົນໄດ້ເອົາໃຈໃສ່ສິດສອນ ເປັນຕົ້ນແມ່ນເບື້ອງການສອນພາສາລາວໄປຕາມຄູ່ມືເນາະ ແລະ ຄິດວ່າແຜນຕໍ່ໜ້ານີ້ ຂ້າພະເຈົ້າຈະໄດ້ນຳພານາຍຄູສືບຕໍ່ສິດສອນໃຫ້ໄດ້ເທົ່າທີ່ຄວນ ແລະ ແຜນການພັດທະນາໂຮງຮຽນແຫ່ງນີ້ ຈະໄດ້ມີການລ້ອມຮົ້ວອ້ອມໂຮງຮຽນ ເພາະວ່າດຽວນີ້ກະຮົ້ວອ້ອມໂຮງຮຽນກະຍັງບໍ່ທັນສຳເລັດເທື່ອ ຍັງມີສັດທີ່ວ່າເຂົ້າມາໃນບໍລິເວນໂຮງຮຽນ. ສະນັ້ນຈະໄດ້ສ້າງຮົ້ວອ້ອມໂຮງຮຽນໃຫ້ມັນສຳເລັດຢູ່ໃນເດືອນ 5 ເດືອນ 6 ນີ້ ແລ້ວກະອັນທີສອງກະຈະໄດ້ສ້ອມແປງໂຮງຮຽນເນາະ ບ່ອນທີ່ວ່າເປ່ເພ ເປັນຕົ້ນແມ່ນສັງກະສີມຸງຫຼັງຄາກໍໄດ້ຊຸດໂຊມແລ້ວ ກໍເປ່ເພແລ້ວ. ສະນັ້ນຈະໄດ້ປັບປ່ຽນເບື້ອງການມຸງນີ້ໃຫ້ມັນສຳເລັດໃນໄລຍະເວລາລະຫວ່າງເດືອນຝົນນີ້ແຫຼະ ເພາະວ່າຝົນຕົກແລ້ວຈະມີຄວາມຫຍຸ້ງຍາກໃນການສິດສອນ. ສະນັ້ນແຫຼະຈະໄດ້ພັດທະນາໄປສອງຢ່າງເນາະ ລະເບື້ອງວິຊາການເນາະ ຂ້າພະເຈົ້າຈະໄດ້ໃຫ້ນາຍຄູນີ້ເນາະ ແຕ່ລະຄົນນີ້ກໍສືບຕໍ່ແຕ່ງບົດສອນໃຫ້ຄົບທຸກວິຊາ ແລ້ວກໍສ້າງສື່ການສອນໃຫ້ໄດ້ຫຼາຍເທົ່າທີ່ຄວນ ແລ້ວກໍມີການບັນທຶກ ແລ້ວກໍນັກຮຽນອ່ອນ ແລະ ໃຫ້ວາງແຜນບຳລຸງນັກຮຽນເກັ່ງ ແລ້ວກໍສືບຕໍ່ບຳລຸງນັກຮຽນອ່ອນນີ້ມາໄດ້ເທົ່າທີ່ຄວນ ເຮັດໃຫ້ໂຮງຮຽນຂອງພວກເຮົານີ້ເປັນໂຮງຮຽນທີ່ວ່າມີຄຸນນະພາບດີ. ຮັກສາປ່າໄມ້. ສະນັ້ນນາຍຄູຈະໃຫ້ ປ.3 ນີ້ເບິ່ງຮູບພາບ ຖ້ານາຍຄູ ຢູ່ໃນຮູບພາບວ່າມີໂຕຫຍັງແດ່ ເຫັນຫຍັງແດ່. ເບິ່ງຮູບພາບ ຖ້ານາຍຄູ ຖ້າວ່າເບິ່ງແລ້ວ ແລະ ເຂົ້າໃຈຮູບພາບແລ້ວ ກໍອ່ານເນີໃນໃຈ ຖ້ານາຍຄູກໍໄດ້ເນີ. ຢ່າແຊວໄດ໋. ບັດນີ້ ປ.2 ໄດ້ໄປຕໍ່ບົດທີ 55 ວິຊາປ່າໄມ້ນີ້ເຂົາບໍ່ຕ້ອງຕັດໄມ້ ແລະ ຈູດປ່າ ແມ່ນບໍ່? ຖ້າເຮົາຕັດໄມ້ນີ້ ໄມ້ນີ້ຕາຍເບິດ ແລ້ວລົບໄປເບິດ. ໂຕສັດປ່ານີ້ມັນຈະຢູ່ບ່ອນໃດ? ມີບ່ອນຢູ່ ມີບ່ອນຢູ່ແມ່ນບໍ່? ຊ້າງ ຖືກແລ້ວ ເອົາແລ້ວນະ. ຮຽນຮູ້ເລີຍ ເບິ່ງ ແຕ່ວ່າໂຕນີ້ບໍ່ ເບິ່ງນະ ຢູ່ໃນຮູບນີ້ ເປັນໃນຕົ້ນໄມ້ນີ້ເຂົາຕັດບໍ່? ບໍ່ຕັດ. ສະນັ້ນຢູ່ໃນປ່ານີ້ມັນມີໂຕສັດຫຍັງແດ່? ເອົາ ຜູ້ໃດລຸກຂຶ້ນເວົ້າໄດ້. ໂຕສັດຫຍັງອີກ? ປ່າ. ໂຕສັດຫຍັງອີກ? ໝີ. ໂຕໝີ. ໂຕໝີ. ໝົດແລ້ວບໍ່? ໂຕລິງ. ໂຕງູ. ຮະ? ຊ້າງໄລ່ຊ້າງ ໜີບແມ່ນບໍ່? ຢູ່ໃນປ່ານີ້ມັນມີສັດຫຼາຍຊະນິດ. ໂອ້ ພະເຈົ້າ ງົວ ກະທິງ ຊ້າງ. ໃນຄູຈະໃຫ້ນັກຮຽນນີ້ໄປອ່ານເນື້ອໃນບົດ. ໄປອ່ານເນື້ອໃນບົດຢູ່ໃນ ເບິ່ງ ອ່ານໃນໃຈເອົາ ອ່ານຕາມເວລາໄປ. ເຫັນໄໝ? ບົດທີ 55 ນີ້ ກວາງກັບຫຍັງ? ກວາງກັບມ້າແມ່ນບໍ່? ກ່ຽວກັບໂຕກວາງນີ້ ແມ່ນສັດຢູ່ປ່າ ຫຼືບ້ານ? ປ່າແມ່ນບໍ່? ສັດຢູ່ໃນຮູບພາບ ໃນນັກຮຽນນີ້ເຫັນໂຕສັດຫຍັງ? ເອົາ ເອົາ ສັດຫຍັງ? ງົວ. ນັ່ງດີໆເດີ. ໝົດແລ້ວ. ຜູ້ໃດຢາກຕັ້ງ? ເອົາຜູ້ຊາຍນັ່ງ ນັ່ງ ໄມ່ເອົາຜູ້ຍິງ. ເຂົານັ່ງໃຫ້ງົວນີ້ ມີໂຕສັດຫຍັງອີກ? ໂຕແບ້. ມາແລ້ວບໍ່? ມາຍັງ? ຮະ? ເອົາ. ປ່າໄມ້ແມ່ນຊັບສົມບັດອັນທີ່ມີຄ່າຂອງຊາດ. ຢູ່ໃນປ່າມີໄມ້ທີ່ມີລາຄາແພງ ທັງມີປະໂຫຍດໃນການໃຊ້ຫຼາຍຢ່າງ ເຊັ່ນ ໄມ້ດູ່ ໄມ້ແຄນ ໄມ້ແປ້ ໄມ້ກະຍຸງ ໄມ້ເຟືອຍ ແລະ ໄມ້ ແມ່ນຊັບສົມບັດອັນ ຢູ່ທາງຫຼັງບໍ່ເຫັນເລີຍ ຂຶ້ນແລ້ວເດີ ທີ່ມີຄ່າຂອງ ເປັນແບບໃດນະ?